ສະບາຍດີໝູ່ເພື່ອນ ສະບາຍດີ FC ເໝິດສູ່ຜູ້ສູ່ຄົນ ມາພົບມາພໍ້ກັນກັບບ່າວຈັນເຈົ້າ ຊ່ອງຈັນເຈົ້າ Channel. ມື້ນີ້ບ່າວຈັນເຈົ້າມາຢູ່ທີ່ໜ້າທາງເຂົ້າເຂດເສດຖະກິດພິເສດສະຫວັນເຊໂນເນາະ. ບ່າວຈັນເຈົ້າກຳລັງເດີນທາງມາຈາກນະຄອນປາກເຊ. ມື້ນີ້ພິເສດ ບ່າວຈັນເຈົ້າຈະຂີ່ລົດເຂົ້າໄປຫຼິ້ນເນາະ ໄປເບິ່ງໂຮງງານ ໄປເບິ່ງວ່າເຂົາເຈົ້າສະໝັກວຽກຈັ່ງໃດຈັ່ງໃດເນາະ. ກໍເລີຍວ່າຊິຖືໂອກາດນີ້ພາໝູ່ເພື່ອນທຸກຄົນເຂົ້າໄປທາງໃນເຂດເສດຖະກິດພິເສດເນາະ ເຂົ້າໄປເບິ່ງໂຮງຈັກໂຮງງານພາຍໃນເຂດເສດຖະກິດພິເສດນີ້ແຫຼະ ໃນປີ 2022 ນີ້ວ່າມີໂຮງງານກຳເນີດເກີດຂຶ້ນຫຼາຍປານໃດເນາະ. ເພາະວ່າຕາມທີ່ບ່າວຈັນເຈົ້າໄດ້ຫຼຽວເບິ່ງຕາເປົ່ານີ້ ກໍມີຫຼາຍໂຮງງານກຳເນີດເກີດຂຶ້ນ ເພິ່ນກໍ່ສ້າງຂຶ້ນ ແຕ່ວ່າບ່າວຈັນເຈົ້າເອງຍັງບໍ່ທັນຮູ້ເນາະວ່າໂຮງງານເຫຼົ່ານັ້ນເປັນໂຮງງານຜະລິດຫຍັງ. ກໍເລີຍຊິຖືໂອກາດນີ້ພາໝູ່ເພື່ອນ ພາ FC ທຸກຄົນເຂົ້າໄປທາງໃນເນາະ ເຂົ້າໄປຮັບຊົມ ເຂົ້າໄປເລາະເບິ່ງຫັ້ນແຫຼະ ເລາະເບິ່ງພາຍໃນເຂດເສດຖະກິດພິເສດເດີທຸກຄົນ ບໍ່ແມ່ນເລາະເບິ່ງໃນໂຮງງານເຂົາເດ້. ເລາະເບິ່ງພາຍໃນນີ້ລະ ອ້ອມໆ ທຸກຊອກທຸກມຸມ. ເຫັນໂຮງງານອັນໃດທີ່ເພິ່ນສ້າງມາໃໝ່ ດຽວບ່າວຈັນເຈົ້າກໍຊິຖ່າຍເຂດໆນັ້ນແຫຼະ ໃຫ້ທຸກຄົນໄດ້ຮັບຊົມກັນນີ້ ຢູ່ຕໍ່ໜ້າບ່າວຈັນເຈົ້າເນາະ. ເບື້ອງຫຼັງ ບ່າວຈັນເຈົ້າເຄີຍຖ່າຍໄປແລ້ວຄລິບໜຶ່ງ ຫຼື ສອງຄລິບນີ້ແຫຼະ ແຕ່ວ່າຕອນນັ້ນໜ້າຈະເປັນປີ 2020 ຫຼືວ່າປີ 2021 ແຫຼະ ຜ່ານໄປກໍປີກວ່າ ຫຼືວ່າ 2 ປີແລ້ວ. ປີນີ້ບ່າວຈັນເຈົ້າຈະອັບເດດໃຫ້ທຸກຄົນໄດ້ເບິ່ງ ພາທຸກຄົນເຂົ້າໄປເບິ່ງວ່າມີໂຮງງານຫຍັງແດ່ກຳເນີດເກີດຂຶ້ນເນາະ ມີຈັກໂຮງງານທີ່ເພິ່ນມາສ້າງໃໝ່ ແລ້ວກະມີຈັກໂຮງງານທີ່ເພິ່ນປິດໄປ. ໄປ ເພື່ອບໍ່ເປັນການເສຍເວລາ ທຸກຄົນ ພາທຸກຄົນເຂົ້າໄປຮັບຊົມກັນເລີຍເນາະ. ໄປທຸກຄົນ ດຽວຈະພາໝູ່ເພື່ອນທຸກຄົນ FC ທຸກຄົນເຂົ້າໄປທາງໃນເຂດເສດຖະກິດພິເສດນະ. ເນີ້ຍ ໃນນີ້ແຫຼະພີ່ນ້ອງ ເຂົ້າໄປໄດ້ທຸກຄົນນະ. ໃຜທີ່ຢາກເຂົ້າໄປກໍສາມາດເຂົ້າໄປໄດ້ ເພິ່ນບໍ່ໄດ້ຫ້າມ ເພິ່ນບໍ່ໄດ້ຫຍັງເນາະ. ເພາະວ່າມັນກໍຊິມີຄົນພາຍໃນໂຮງງານ ຫຼືວ່າຄົນທີ່ເຂົາເຈົ້າຢາກມາສະໝັກວຽກ ເຂົາກໍເຂົ້າໄດ້. ມັນກໍມີຊ່ອງເຂົ້າໃຫ້ຖືກເນາະ. ຈັກໜ່ອຍເຂົ້າບໍ່ຖືກ ເພິ່ນກໍຊິໃຫ້ຖອຍເຂົ້າໃໝ່. ເລີ່ມຕົ້ນເຂົ້າມາກໍຊິມີປ້ອມ ລປພ ແບບເມື່ອກີ້ນີ້ ເພິ່ນຮັກສາຄວາມປອດໄພ. ແລ້ວກໍເຮົາຈະເຫັນລານເທິງໜ້ານີ້ເປັນລົດ ເອີ້ນວ່າລົດພວງ ຫົວລົດພວງຈອດລຽນກັນຢູ່ທາງໃນນີ້. ອັນນີ້ເປັນທ່າບົກ ເປັນລາຍເພິ່ນ ເປັນລາຍຂົນສົ່ງສິນຄ້າອອກເຂົ້າເພິ່ນ. ເຂດທາງໃນກໍຖືວ່າກວ້າງນະ ທ່າບົກເພິ່ນກໍຊິມີສອງທ່າບົກນະ ທ່າບົກດຽວກັນຫັ້ນແຫຼະ. ກໍຊິເຫັນຕູ້ ພວກຕູ້ນີ້ກໍຊິເປັນຕູ້ຄອນເທນເນີ ຕູ້ຄອນເທນເນີຂົນສົ່ງສິນຄ້າ ກໍສາມາດເຂົ້າມາໄດ້ນະ ໃຜຢາກເຂົ້າມາ. ເພາະວ່າຮູ້ສຶກວ່ານ້ອງໆບາງຄົນເພິ່ນບໍ່ກ້າເຂົ້າມາ. ເບື້ອງໜ້າກໍຊິມີໂຮງງານນະ ເປັນໂຮງງານເຊເລຕິກາ. ອັນນີ້ກໍຊິເປັນໂຮງງານເອໂຣເວີກ ອັນນີ້ກໍຍັງເປີດທຳການຢູ່ ເພິ່ນຍັງບໍ່ທັນໄດ້ປິດແຕ່ຢ່າງໃດເນາະ. ບ່າວຈັນເຈົ້າກໍເຮັດວຽກຢູ່ພາຍໃນເຂດນີ້ແຫຼະ ແຕ່ບໍ່ບອກດອກວ່າໂຮງງານໃດ. ຂີ່ເຂົ້າມາ ພາທຸກຄົນເຂົ້າມາເລາະເບິ່ງ. ທີ່ຈິງມື້ນີ້ເປັນມື້ວັນທິດນະ ເພິ່ນປິດ ເອີ້ນວ່າເພິ່ນປິດໂຮງງານຫັ້ນແຫຼະ ເພິ່ນບໍ່ໄດ້ເປີດທຳການຜະລິດ. ອັນນີ້ກໍເປັນລາຍທ່າບົກເພິ່ນ ປະຕູທີ 1 ປະຕູທີ 2 ເປັນສາງເກັບສິນຄ້າພາຍໃນເພິ່ນ. ໂຕນີ້ກໍຊິເປັນໂຮງງານແວ່ນຕານະ ໂຮງງານເອສຊີລໍ ເອສຊີລໍລາວ ກໍຍັງເປີດຢູ່ເນາະ. ເພິ່ນໜ້າຈະມີງານຢູ່ໃນ. ໂອ້ ເພິ່ນເຮັດວຽກ ໜ້າຈະເປັນໂອວັນທິດ. ອັນນີ້ໜ້າຈະເປັນໂຮງງານ ຫຼືວ່າເປັນບໍລິສັດເປີດໃໝ່ນະ. ຂ້ອຍເຄີຍມາເລາະປີ 2020 ບໍ່ ບໍ່ເຫັນ ກໍຄືບໍ່ທັນໄດ້ເຫັນເພິ່ນກໍ່ສ້າງ. ບໍລິສັດຊັນວາ ບິວດິ້ງ ແມັດທີຣຽວ ແມນູແຟັກເຈີ ຈຳກັດ ເປັນໂຮງງານໃໝ່ອີ່ຫຼີພີ່ນ້ອງ. ເຮັດໝານ້ອຍບິງ ໝານ້ອຍຕາມມາ ເປັນໂຮງງານໃໝ່ອີ່ຫຼີ. ອັນນີ້ກໍຊິເປັນເດີ່ນທີ່ມັນຍັງວ່າງຢູ່ ແຕ່ທາງໜ້າບໍ່ມີຫຍັງພີ່ນ້ອງ. ດຽວຊິໂງ່ກັບໄປທາງເກົ່າຄືນ. ເປັນບໍລິສັດເປີດໃໝ່ ແຕ່ບໍ່ຮູ້ວ່າເປັນບໍລິສັດອີ່ຫຍັງນະ. ເພາະວ່າຖ້າເວົ້າເລື່ອງລາຍລະອຽດນີ້ ເພິ່ນກໍບໍ່ໄດ້ຂຽນດອກລາຍລະອຽດ ວ່າບໍລິສັດເພິ່ນເຮັດກ່ຽວກັບຫຍັງ. ອັນນີ້ໜຶ່ງບໍລິສັດແຫຼະເນາະ ເຮົາເຫັນເນາະ ໜຶ່ງບໍລິສັດແລ້ວທີ່ເພິ່ນ ເອົາມາເປີດໃໝ່ພາຍໃນປີ 2022 ນີ້ ເປັນບໍລິສັດໃໝ່. ດຽວບ່າວເຈົ້າຈະນັບເລີຍນະ ວ່າບໍ່ໄດ້ລໍ້ນີ້ເປັນປີແລ້ວ. ສ່ວນໃຫຍ່ໄປເຮັດວຽກແລ້ວກໍຊິກັບບ້ານເລີຍ. ມື້ນີ້ກໍຍັງເປັນຂອງເອສຊີລໍຢູ່ ເອສຊີລໍນີ້ກໍຜະລິດແວ່ນຕາ ແວ່ນຕາໃສ່ເຮົານີ້ແຫຼະ. ອັນນີ້ກໍເປັນດີລເລີ ດີລເລີລາວຈຳກັດ. ອັນນີ້ກໍໜ້າຈະເປີດໃໝ່ນະ ແຕ່ຍັງບໍ່ທັນເຫັນເປັນຮູບປະທຳເທື່ອ ແຕ່ກໍເຫັນເຈົ້າຂອງເຂົາເຈົ້າມາຢູ່ເນາະ ຢູ່ທາງໃນເມື່ອກີ້ນີ້ ກໍກຽມຈະເປີດໃໝ່ນະ ອັນນີ້ນະ. ຂ້ອຍເດົານະ ໃຫ້ຂ້ອຍເດົານະ ອັນນີ້ຖືວ່າເປັນສອງບໍລິສັດແລ້ວທີ່ກຳເນີດເປີດໃໝ່ ດີແຕ່ວ່າໂຄວິດມັນຢຸດ. ສ່ວນໂຕນີ້ກໍເປັນມິຊູຊູ ມິຊູຊູລາວ ໜ້າຈະເປັນຂອງລາວ ແລ້ວກໍຂອງຍີ່ປຸ່ນເນາະ. ອັນນີ້ເປັນໂຮງງານເກົ່າຕັ້ງແຕ່ແລກທີ່ເພິ່ນເປີດໃໝ່ ທີ່ເພິ່ນເປີດມາແຕ່ແລກແລ້ວ ແມ່ນເປີດໃໝ່. ດຽວຈະ ເມື່ອກີ້ນີ້ເປັນມິຊູຊູ ມິຊູຊູນີ້ໜ້າຈະຜະລິດສາຍໄຟນະ ເປັນສາຍໄຟນ້ອຍໆ ບໍ່ແມ່ນສາຍໄຟຢູ່ເທິງຫຼັກໄຟນີ້ເດີ ເປັນສາຍໄຟນ້ອຍໆ ໃສ່ໃນອຸປະກອນໄຟຟ້າ ອຸປະກອນອີເລັກໂທຣນິກຕ່າງໆເນາະ ເປັນຂອງຍີ່ປຸ່ນ. ສ່ວນໂຕນີ້ກໍເປັນຄິຕານິ ຄິຕານິ ຄິຕານິກໍເປັນໂຮງງານສາຍໄຟເຊັ່ນດຽວກັນຂອງຍີ່ປຸ່ນ. ເອົ້າ ຄິຕານິ ຄິຕານິນີ້ໜ້າຈະປິດແລ້ວບໍ່? ອັນນັ້ນກໍເປັນ ຄິຕານິກໍເປັນໂຮງງານເປີດຕັ້ງແຕ່ແລກແລ້ວຄືກັນນະ ເປີດຕັ້ງແຕ່ທຳອິດແລ້ວເນາະ. ກໍສະແດງວ່າເຮົາຍັງເຫັນໂຮງງານທີ່ເປີດໃໝ່ຢູ່ສອງໂຮງງານ ແລະ ຍັງເປັນເດີ່ນບາງເປົ່າຢູ່ ເພິ່ນໜ້າຈະກຽມສ້າງໂຮງງານຄືຕົວນັ້ນນະ ຕົວນັ້ນອາດຈະສ້າງໃໝ່. ໄປ ເຮົາດຽວກໍມາເບື້ອງນີ້ ອັນນີ້ກໍເປັນໂຮງງານໃໝ່ອີກ ອັນນີ້ນະພີ່ນ້ອງ ອັນນີ້ກໍເປັນໂຮງງານໃໝ່ອີກ. ອໍ ມີລົດຈອດ ລົດຈັກຈອດສອງສາມຄັນ ວັນທິດ ກໍໜ້າຈະເປີດແລ້ວມັ້ງ ໜ້າຈະເປີດແລ້ວເນາະ. ເປີດແລ້ວ ໜ້າຈະມີໂອວັນທິດຕາມເບິ່ງ ແຕ່ວ່າພະນັກງານໜ້າຈະບໍ່ທັນຫຼາຍ. ອັນນີ້ໜ້າຈະເປັນສີວະລັກນະ ສີວະລັກລາວຈຳກັດ ເປັນໂຮງງານຂອງຈີນຫວາ ຫຼືວ່າຍ້າຍມາແຕ່ໄທຫວາ ເນາະ ສີວະລັກ. ອັນນີ້ຖືວ່າເປັນສາມໂຮງງານແລ້ວທີ່ເພິ່ນເປີດໃໝ່. ສີວະລັກນີ້ຂ້ອຍບໍ່ທັນຮູ້ວ່າເພິ່ນຜະລິດກ່ຽວກັບຫຍັງ ຜະລິດອຸປະກອນຫຍັງ ສີວະລັກ. ດຽວບ່າວເຈົ້າຈະຂີ່ລົດເລາະໄປເລື້ອຍໆ ພາທຸກຄົນຮັບຊົມ. ອັນນີ້ບໍ່ມີປ້າຍບອກເນາະວ່າໂຮງງານຫຍັງ ແຕ່ທີ່ແນ່ໆຄືມັນມີຫຍ້າເກີດເບິດແລ້ວ ໜ້າຈະເປັນໂຮງງານເກົ່າໄປແລ້ວ. ກໍຖືວ່າເປີດໃໝ່ສາມໂຮງງານ ແລ້ວກໍປິດໄປໜຶ່ງໂຮງງານເນາະ ປິດໂຕນີ້ເນາະ ຊິວ່າຈັ່ງຊີ້ຊະເນາະ ປິດໄປໂຕນີ້ໜຶ່ງໂຮງງານ. ດຽວຂີ່ມາສຸດກ່ອນ. ທີ່ຈິງແລ້ວເດີ່ນມັນຍັງກວ້າງຢູ່ນະ ແຕ່ວ່າເພິ່ນກໍເຮັດໄວ້ຫັ້ນແຫຼະ. ເບື້ອງຫຼັງສຸດກໍບໍ່ມີຫຍັງແລ້ວ. ດຽວເຮົາໄປເລາະຢູ່ໂຊນນັ້ນອີກເນາະ ຂີ່ກັບໄປໂຊນນັ້ນ. ກໍຄືດຽວເວົ້າອີກຄັ້ງໜຶ່ງ ໂຮງງານທີ່ເປີດໃໝ່ທີ່ເຮົາເຫັນນຳກັນເມື່ອກີ້ນີ້ ກໍມີສາມໂຮງງານເນາະ ແຕ່ວ່າບ່າວເຈົ້າເອງກໍບໍ່ໄດ້ຮູ້ລາຍລະອຽດວ່າໂຮງງານເຫຼົ່ານັ້ນເຂົາເຈົ້າຜະລິດຫຍັງນະ ເປັນໂຮງງານມາແຕ່ໃສນະ. ແຕ່ໜ້າຈະເປັນໂຮງງານຂອງສັນຊາດຈີນອີ່ຫຍັງປະມານນີ້ແຫຼະ. ແຕ່ວ່າທີ່ແນ່ໆຄືເຫັນໂຕນີ້ ໜ້າຈະເປັນໂຮງງານຄືກັນ ຫຼືວ່າເປັນສາງນີ້ແຫຼະປະ. ຖ້າເປັນໂຮງງານກໍຖືວ່າປິດໄປອີກໜຶ່ງໂຮງງານ. ແລ້ວກໍເບື້ອງຂວາມືເຮົານີ້ກໍເປັນໂຮງງານຄືກັນ ໂຮງງານເປີດໃໝ່ ໜ້າຈະເປີດປີກາຍປີຊືນນີ້ ເພິ່ນກຳນົດຈະເປີດ ແຕ່ວ່າມັນເຈີໂຄວິດກ່ອນ. ກໍຖືວ່າເປັນສີ່ໂຮງງານນະ ສີ່ໂຮງງານໂຕນີ້. ດຽວຂີ່ໄປເບື້ອງໜ້າ ເພິ່ນຂຽນວ່າໂຮງງານຫຍັງ ນີ້ ສີວິລັກ ເປັນໂຮງງານຈີນ ສີວິລັກ ສີວິລັກ ແປວ່າຈັ່ງໃດ ສີວິລັກ ພີ່ນ້ອງ. ເອຄອນ ເອຄອນເປີດແລ້ວ ຖືວ່າເປັນສີໂຮງງານນະ ເອຄອນ ເອຄອນ ເອຄອນນີ້ກໍບໍ່ຮູ້ວ່າເພິ່ນຜະລິດຫຍັງພີ່ນ້ອງ ແຕ່ວ່າສີວີລັກເມື່ອກີ້ນີ້ ເຂົ້າໃຈວ່າໜ້າຈະເປັນສາຍໄຟເຊັ່ນດຽວກັນ ສາຍໄຟທີ່ໃຊ້ໃນອຸປະກອນອີເລັກໂທຣນິກ. ສີ່ໂຮງງານແລ້ວເນາະ ສີ່ໂຮງງານແລ້ວທີ່ເພິ່ນເປີດໃໝ່. ໂອເຄ ມາເບື້ອງນີ້ບໍ່ມີຫຍັງ. ສີວີລັກ ເອຄອນ ເອຄອນນີ້ເປັນໂຮງງານຈີນ. ເທົ່າທີ່ຮູ້ນີ້ ເອຄອນນີ້ເພິ່ນຜະລິດກ່ຽວກັບພວກອາແດັບເຕີ ພວກຫົວສາກ ພວກສາຍສາກ ປະມານນີ້ ພວກຫົວສາກ ພວກສາຍສາກໂທລະສັບ ຫຼືອີ່ຫຍັງປະມານນີ້ ເພິ່ນຜະລິດກ່ຽວກັບອາແດັບເຕີ ອາແດັບເຕີຫັ້ນແຫຼະ. ເຮົາຈະບໍ່ເຫັນພະນັກງານນະ ເຮົາມາ ເພາະວ່າເຮົາມາວັນທິດ. ສີ່ໂຮງງານທີ່ເພິ່ນເປີດໃໝ່ເນາະ. ນີ້ຢູ່ເນາະ ອັນນັ້ນເຮົາມາແລ້ວເມື່ອກີ້ນີ້ ຄືຊິແມ່ນເນາະ. ໂອ້ ແຕ່ກ່ອນປີກາຍປີຊືນມາເອົາເຜິ້ງຢູ່ນີ້ພີ່ນ້ອງ ມັນຊິມີເຜິ້ງມີມິ້ມຫຍັງມາເອົາເຜິ້ງຢູ່ນີ້ ແຕ່ວ່າຕອນມານັ້ນຄືບໍ່ທັນໄດ້ເຫັນໂຮງງານຢູ່ນີ້ເປີດ ໂຮງງານເບື້ອງຂວາມືເຮົາບໍ່ທັນເຫັນເປີດນະ ເຮົາເຂົ້າມາຕອນນັ້ນ ບໍ່ທັນເຫັນສ້າງ ເພິ່ນບໍ່ທັນເຫັນເປີດ ອັນນີ້ເພິ່ນສ້າງໃໝ່. ຖ້າຕິດຕາມນຳກັນວ່າຈະເປັນໂຮງງານຫຍັງ ບໍລິສັດຢວນດຽນກໍ່ສ້າງຈຳກັດ ອັນນີ້ໜ້າຈະເປັນຊື່ບໍລິສັດຮັບເໝົາກໍ່ສ້າງຊື່ໆເນາະ ແຕ່ວ່າຍັງບໍ່ທັນໄດ້ເປັນ ບໍ່ທັນຮູ້ວ່າເປັນໂຮງງານຫຍັງ ໂຄງສ້າງໃຫຍ່ໂຕຢູ່. ຖ້າບໍ່ແມ່ນໂຮງງານກໍຊິເປັນສາງແຫຼະ ປະມານນີ້. ອັນນີ້ຖືວ່າແຫ່ງທີຫ້ານະ ແຕ່ວ່າເພິ່ນບໍ່ທັນເປີດໃໝ່ເນາະ ດຽວຈະນັບເອົາເລີຍເນາະ. ຖືວ່າໂຮງງານຫຼັງທີຫ້າທີ່ເພິ່ນມາຕັ້ງຢູ່ນີ້ແຫຼະ ກຽມແຜນມາຕັ້ງຢູ່ນີ້ ແຕ່ວ່າສີ່ໂຮງງານນັ້ນຄືເປີດແລ້ວ ແຕ່ວ່າອີກໜຶ່ງໂຮງງານຄືພວມສ້າງຢູ່. ແລ້ວນອກຈາກຢູ່ໃນນີ້ ມັນຍັງມີຢູ່ນອກອີກນະ ໂຮງງານຢູ່ນອກ. ເພິ່ນກະ ອັນນີ້ກໍເປັນໂຮງງານຄືກັນ ແຕ່ບໍ່ຮູ້ວ່າໂຮງງານຫຍັງ. ແຕ່ວ່າແຕ່ເລີ່ມນີ້ ໂຮງງານໂຕນີ້ຈະເປັນໂຮງງານໂຕໂຍຕ້ານະ ເພິ່ນຜະລິດຊິ້ນສ່ວນອຸປະກອນຂອງລົດໂຕໂຍຕ້າ ອັນນີ້ໂຮງງານໂຕນີ້. ແຕ່ວ່າຫຼັງຈາກໂຄວິດແລ້ວ ໂຄວິດປີ 2019 ແລ້ວປຶບ ເລີຍມັນຍັງມີກາໂຕໂຍຕ້າ ບອສກູ ບອສໂລກູຣູລາວ ຫຍັງໆນີ້ແຫຼະ. ປີ 2019 ໂຄວິດມາ ເພິ່ນກໍຍ້າຍອອກເນາະ ແຕ່ບໍ່ຮູ້ວ່າມັນຈະມີໂຮງງານໂຕໃດມາລົງຕໍ່. ແຕ່ທີ່ແນ່ໆ ຄືຍັງເຫັນລົດຈັກຈອດຫຼາຍຄັນຢູ່ ເພິ່ນກໍໜ້າຈະດຳເນີນການອີ່ຫຍັງໜ້ອຍໜຶ່ງ. ອໍ ແຕ່ກ່ອນເປັນໂຮງງານໂຕໂຍຕ້າພີ່ນ້ອງ ແຕ່ດຽວນີ້ເພິ່ນປ່ຽນເປັນບັນໂດແລ້ວ. ແບນໂລ ແບນໂລ ຫຼື ບັນໂດນະ ແບນໂດ ອີເລັກໂທຣນິກ ຄອມມິວນິເຄຊັນ ບັນໂດ ເດນເຊັນ ລາວຈຳກັດ. ອໍ ເພິ່ນປ່ຽນຈາກໂຕໂຍຕ້າມາເປັນບັນໂດ ໜ້າຈະເປັນໂຮງງານທີ່ຜະລິດພວກອຸປະກອນອີເລັກໂທຣນິກ. ອັນນີ້ຖືວ່າມາໃໝ່ແລ້ວ ໄປໜຶ່ງແລ້ວກໍມາໃໝ່ແລ້ວ ຖືວ່າເປັນຫ້າໂຮງງານທີ່ມາລົງ ແລ້ວກໍໜຶ່ງໂຮງງານທີ່ສ້າງໃໝ່ເນາະ. ນັບນຳກັນເດີພີ່ນ້ອງ. ອັນນີ້ກໍຊິເປັນບໍລິສັດອີ່ຫຍັງຕ່າງໆນີ້ແຫຼະ. ເບື້ອງນັ້ນບໍ່ມີແລ້ວ. ນີ້ເປັນບໍລິສັດ ຕຽງນຳໂລຈິສຕິກ ບໍລິສັດກວດເຊັກສະພາບລົດ ຄັນຊິແມ່ນເດ້. ອັນນີ້ເປັນໂຮງງານສີອຸໄລພານິດ ເປີດເກົ່າແຕ່ເກົ່າແຫຼະ ແຕ່ດົນແຫຼະ ເພິ່ນຍັງເປີດຢູ່. ໂຮງງານສີ ໂຮງງານສີອຸໄລພານິດ. ນີ້ໂຮງງານພີ່ນ້ອງ ກໍບໍ່ໄດ້ໃຫຍ່ນະ ບໍ່ໄດ້ໃຫຍ່ ຖ້າໄປທຽບໃສ່ຕ່າງປະເທດ. ແຕ່ວ່າຖ້າທຽບໃສ່ເມືອງລາວເຮົານີ້ກໍ ໂອ້ ຖືວ່າ ໃນພາກໃຕ້ນີ້ກໍສະຫວັນນະເຂດນີ້ໃຫຍ່ສຸດແລ້ວ ຂອງປາກເຊຍັງບໍ່ທໍ່ເນາະ. ຕອນນີ້ກໍຊິເປັນໂຮງງານວິກ ໂຮງງານຕຸກກະຕາ ໂຮງງານຕຸກກະຕາ ໂຮງງານສະບູທີ່ເພິ່ນສົ່ງໄປຍີ່ປຸ່ນນະ ຊື່ວ່າໂຮງງານ KP ບິວລາວຈຳກັດ KP ບິວລາວຈຳກັດ. ເພິ່ນກໍຊິຜະລິດຕຸກກະຕານະ ຕຸກກະຕາເປັນເຊຣາມິກນະ ເພິ່ນພົ່ນສີເພິ່ນຫຍັງໃສ່ ແລ້ວກໍຜະລິດສະບູ ບໍ່ຮູ້ວ່າສະບູຍີ່ຫໍ້ໃດ ແຕ່ວ່າຢູ່ລາວນີ້ບໍ່ມີ ເພິ່ນສົ່ງໄປຍີ່ປຸ່ນ ເປັນໂຮງງານແຕ່ເດີມແຫຼະ. ອັນນີ້ກໍເປັນໂຮງງານເກົ່າແຕ່ເດີມແຫຼະ ນີ້ອາດຈະເປັນຂອງເກົາຫຼີໃຕ້ ເພິ່ນໜ້າຈະປິດແຫຼະຕົວນີ້ ຖືວ່າປິດໄປສອງໂຮງງານ ສອງຫຼືສາມນີ້ແຫຼະ ນັບເອົາພີ່ນ້ອງເນາະ ສອງຫຼືສາມໂຮງງານນີ້ແຫຼະ. ດຽວຊິຂ້າມໄປເບື້ອງນັ້ນ ອັນນີ້ມັນຈະເຫັນລານຈອດ ນີ້ໂຮງງານ Aero Works Aero Works ແຕ່ເດີມເທົ່າທີ່ຮູ້ນີ້ເປັນຜະລິດອີ່ຫຍັງຈັກຢ່າງແຫຼະ ກ່ຽວກັບເຮືອບິນ ພວກຊິ້ນສ່ວນອາໄຫຼ່ເລັກໆນ້ອຍໆ ກ່ຽວກັບເຮືອບິນມັນ ເພິ່ນກໍເປັນແຍກອອກມາຈາກສາຂາຢູ່ໄທ. ອັນນີ້ເປັນທ່າບົກ ນີ້ຂ້າງໃນທ່າບົກ. ນີ້ເປັນໂຮງງານ ໂອ້ ໂຮງງານຕົວນີ້ໃຫຍ່ເດ້. ອັນນີ້ຂວາມືເຮົາຈະເຫັນລົດ ພວກລົດພ່ວງ ເພິ່ນລໍຖ້າແກ່ຕູ້ຄອນເທນເນີອອກໄປແຫຼມສະບັງປະມານນີ້ ອອກໄປຫວຽດນາມ ວ່າໂຮງງານນີ້ຜະລິດແລ້ວ ເພິ່ນກໍແກ່ອອກໄປ. ບໍລິສັດ ໂຮງງານຊີເລດຕິກາ ຊີເລດຕິກາໜ້າຈະຜະລິດອຸປະກອນອີເລັກໂທຣນິກນະ ຜະລິດໂທລະສັບໂທລະຫຍັງ. ອັນນີ້ເປັນຂອງບໍ່ຄຳ ບໍ່ຄຳເຊໂປນ ຂອງບໍ່ຄຳເຊໂປນເນາະ. ກະເບິດເທົ່ານີ້ພີ່ນ້ອງ. ຂອງບໍ່ຄຳເຊໂປນນີ້ກະຊິເປັນຈຳພວກແບບວ່າ ສານທີ່ວ່າສານຄຳອີ່ຫຍັງ ເຂົາເຈົ້າຖະຫຼຸງ ສະກັດແລ້ວນະ ແຕ່ວ່າບໍ່ທັນໄດ້ຖະຫຼຸງອອກມາເປັນຄຳແທ້ໆ ເຂົາຈະເອົາມາໄວ້ນີ້ ກຽມສົ່ງອອກໄປອອສເຕຣເລຍ ຄັນຈື່ບໍ່ຜິດນະ. ຕັ້ງແຕ່ຜູ້ສຳປະທານເກົ່າເປັນອອສເຕຣເລຍນີ້ ເຂົາຈະເອົາແຮ່ຄຳມາໄວ້ນີ້ ແຕ່ວ່າມັນບໍ່ທັນໄດ້ຫຼອມເປັນຄຳນະ. ດຽວວ່າຈະຂີ່ໄປເລີຍເນາະ ເວົ້າໄປນຳ. ມັນບໍ່ທັນໄດ້ຫຼອມເປັນຄຳ ເພິ່ນເອົາມາໄວ້ນີ້ລະ ເປັນກະສອບບັກໃຫຍ່ບັກໃຫຍ່ ແລ້ວເພິ່ນກະຂົນສົ່ງອອກໄປແຫຼມສະບັງ. ຂົນສົ່ງອອກໄປແຫຼມສະບັງ ແລ້ວເພິ່ນກະເອົາໄປຖະຫຼຸງ ໄປສະກັດເປັນຄຳແທ້ໆ ຢູ່ທີ່ອອສເຕຣເລຍເນາະ.